ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ, ບໍ່ວ່າຈະເປັນທັງຝັ່ງລາວ ແລ້ວກໍຝັ່ງໄທເດີ. ສຳລັບມື້ນີ້ກະຈະມີງານ ເປັນງານງານໜຶ່ງຢູ່ທີ່ບ້ານດົງຫຼວງ ເມືອງເລົ່າງາມ ແຂວງສາລະວັນເນາະ. ອັນນີ້ເປັນງານປະຈຳບ້ານ ເອີ້ນວ່າເປັນງານບຸນຫໍ່ເຂົ້າປະຈຳປີ 2025 ເນາະ, ເຊິ່ງຈະຈັດທຸກໆປີຂອງເດືອນ 12 ເນາະ ຫຼືວ່າເດືອນທັນວານັ້ນເອງເນາະ. ມື້ນີ້ກໍຈະມີທັງສິລະປະວັນນະຄະດີຈາກໂຮງຮຽນ ມຊ ແລ້ວກະຈາກຊາວໜຸ່ມບ້ານ ແລ້ວກໍມີວົງດົນຕີທີ່ວ່າເພິ່ນຈ້າງມາຈາກແຂວງສາລະວັນເນາະ ເປັນວົງໃຫຍ່ເລີຍ. ສຳລັບຄລິບ ແລະ ວິດີໂອການຟ້ອນ ການເຕັ້ນ ການສະແດງ ແມ່ນຂ້ອຍຈະບໍ່ໄດ້ອັບລົງໃນວິດີໂອນີ້ເນາະ ເພາະວ່າມັນຈະຍາວເກີນໄປເນາະ. ຖ້າວ່າມີຄົນສົນໃຈຢາກເບິ່ງ ກະຊິລົງເປັນຄລິບຕໍ່ໄປກໍແລ້ວກັນເນາະ. ໂອເຄ ບາຍບາຍເດີທຸກຄົນເດີ ໂຊກດີ.